ໂດຍ ກາບສະບາຍດີເດີພີ່ນ້ອງເບິດສູ່ຜູ້ສູ່ຄົນ ພາກັນມາຂົນໜໍ່ໄມ້ພີ່ນ້ອງເອີຍ ພາກັນໄປຕັດກັບບ່າວພາມີວານນີ້ ແລ້ວກໍແບກອອກມາໄວ້ນີ້ ເພິ່ນຊິເຮັດຕູບໃໝ່ ເອົາສູງກວ່າເກົ່າ ໃຫຍ່ກວ່າເກົ່າຢູ່ພີ່ນ້ອງເອີຍ ມາກັບບ່າວພາມີກັບບ່າວເທ່ ຈັກໜ້ອຍເຂົານ້ອງໄຜ່ກັບນ້ອງຊາຍເຂົ້າມາກໍພາກັນບາກ ພາກັນຕັ້ງເສົາມື້ນີ້ພີ່ນ້ອງ ຕັດອອກມານະ ເຈັດລຳ ເອົາໄວ້ເລືອກເອົາພີ່ນ້ອງເອີຍ ໄວ້ເຜື່ອເລືອກ ບ່າວພາມີເປັນຜູ້ເລືອກເອົາໄມ້ນະພີ່ນ້ອງ ກົກຢູຄາ ອາ ແກ່ ແກ່ ຢູຄາພີ່ນ້ອງ ມັນມອດບໍ່ໄດ້ກິນນະພີ່ນ້ອງ ເຮັດໄວ້ກໍໄດ້ຫຼາຍປີ ແລ້ວກໍກົກອັນ ກົກມອກບໍ ກົກຫຍັງໃດບໍ່ຮູ້ເພິ່ນ ຜູ້ເພິ່ນຮູ້ໄມ້ນະພີ່ນ້ອງ ກົກໃດມອດບໍ່ກິນແຫຼະ ມັນຊິຢູ່ໄດ້ດົນ. ພາກັນແບກທາງເປັນແລວທາງອອກມາ ແລ້ວແບກອອກມາວານນີ້ ມາປະໄວ້ນີ້ ບ່າວເທ່ຂັບລົດມາໃສ່ເອົາ ອຶບ ລຳນີ້ງາມຄັກເນາະ ຈັກໄມ້ຫຍັງລະຊື່ມັນນະ ລືມເລີຍ. ປ້າດໂທ້ ຄັກອີ່ຫຼີນີ້ ລຳໄມ້ ໄມ້ໝາກໝໍ້ ໄມ້ໝາກໝໍ້ ແລ້ວກໍໄມ້ກົກຄັນຈ້ອງພີ່ນ້ອງ ມັນທົນເພິ່ນວ່າ ໄມ້ກົກຄັນຈ້ອງກໍທົນຄັກ ໄມ້ຢູຄາກໍທົນຄືກັນ. ນັ້ນແຫຼະ ຄັນບໍ່ເອົາໂຕນັ້ນມາເຕັງ ນີ້ເດ້ ປ້າ ບັກຍາວໆ ເພື່ອໄປຕັດ ໃຫ້ບ່າວເກັ່ງແທກເບິ່ງກ່ອນພີ່ນ້ອງເອີຍ. ໂອ້ຍ ມອດແລ້ວບັດນີ້ ຄັນເປັນໄປໄດ້ນີ້ພີ່ນ້ອງ ຄັນສາວບ່າວເກັ່ງແທກເບິ່ງກ່ອນ ຄັນມັນຍາວນີ້ເຮັດສູງແດ່ຈັກໜ້ອຍ ພຽງແອວນີ້ ແຂນອູ້ນອນກໍໄດ້ທາງລຸ່ມ. ຕູບນ້ອຍໂຕເພິ່ນຢູ່ວານນີ້ ຝົນຕົກແຮງພີ່ນ້ອງ ນ້ຳຈົນວ່າເຄິ່ງເສົາ ນ້ຳມັນລະບາຍບໍ່ທັນ ຝົນມາແຮງໂພດວານນີ້. ຫາເກົ້າຂຶ້ນຫ້າລຳ. ສຽງລົດໂລພີ່ນ້ອງເອີຍ ລົດເພິ່ນຢຽບດິນໃຫ້ມັນແໜ້ນ. ຝົນຕົກແລ້ວເພິ່ນລະລີດທາງ ບໍ່ໃຫ້ເຮົາຂີ່ລົດນະ ມັນຟູຂີ້ດິນ ໂຕເພິ່ນເອົາມາໃສ່ນະ ເພິ່ນມາລີດມາໃຫ້ ລີດໃຫ້ມັນແຈກແຕ່ລະຊອຍ ແຕ່ລະຊອຍ. ບັດນີ້ມັນຂີ່ກັບລົດກໍສະບາຍບັດນີ້. ເຈັດ ເພິ່ນຫາມຂຶ້ນສອງຄົນ. ໄປ ບັດນີ້ບ່າວເທ່ຂັບ ບັດນີ້ ສຽງວື່ນໆຢູ່ນີ້ ກວ່າຮອດໂຮງງານນະພີ່ນ້ອງ ພຸ້ນ ລົດໂລ ຢຽບຫົນທາງໃຫ້ມັນເຈັບນີ້. ຮະ? ຍາວຫັ້ນແຫຼະ. ປ້າ ເຈັບຄັກແທ້ນີ້ ດິນຈັດສັນຕາມໃຈພີ່ນ້ອງ. ເພິ່ນລີດແລ້ວກະຂີ່ລົດສະບາຍບັດນີ້ ມັນບໍ່ຟູຂຶ້ນ. ໄປ ເຈັດລຳ ພາກັນຕັດວານ. ໄມ້ຫຍັງແດ່ເກາະ? ມີໄມ້ອັນຫຍັງເກາະ? ໄມ້ໝາກໝໍ້ບໍ? ໄມ້ໝາກໝໍ້ ໄມ້ໝາກໄຟປ່າພີ່ນ້ອງເອີຍ. ໄຟປ່າບໍເຂົາເອີ້ນ? ໄມ້ເມືອດ ຄັນຊິເວົ້າກັນນະ. ເມືອດບໍ? ແມ່ນ ເພາະວ່າຊິເລືອກເອົາໄມ້ທີ່ມັນທົນແດ່ພີ່ນ້ອງ ແຕ່ກໍບໍ່ມີໂຕຊື້ປານໃດເນາະ. ແມ່ນ ກໍງາມຢູ່ ຊື້ນະພີ່ນ້ອງເອີຍ. ມອດບໍ່ກິນບໍ່ເຈາະ ແລ້ວກໍໂອເຄເລີຍ. ແມ່ນ ຄົນເລີ່ມມາຢູ່ຫຼາຍແລ້ວພີ່ນ້ອງ. ມີແຕ່ເຮືອນຫຼັງໃຫຍ່ໆ. ໂອ້ ຫຼັງນີ້ກະ ຫຼັງງາມກະເນາະ ງາມກະເນາະ. ຢູ່ແບບທຳມະຊາດ ຄັກເນາະ ທາງບັດນີ້ເນາະ. ຄັກອະໄລ ຫົນທາງມັນບໍ່ຟູ ແລ້ວເຮົາຂີ່ລົດກໍບໍ່ຄຶງຍາກ. ເຮັດແຕ່ໂຕທາງອອກທາງໃຫຍ່ແລ້ວເຂົາບໍ່ທັນລີດ ເຂົາລີດຕາມຊອຍກ່ອນ. ລະດັບລົດອັນນັ້ນແຫຼະເນາະ. ຈັກຊິນ້ຳໜັກຈັກຕັນຈັກໂຕນແຫຼະ. ໂອ້ ເຂົາກຳລັງເຮັດເຮືອນ ມີຈັດສັນຕາມໃຈພີ່ນ້ອງ. ມີຮົ້ວມີຮາວເບິດຄູ່ໝ່ອງຄູ່ບ່ອນລະ. ໃຜກໍມາເຮັດຫ້ອງນ້ຳ ເຮັດເຮືອນເຮັດຊານໄວ້ລະດຽວນີ້. ທຳບໍ່ກັນໄປທາງໃດ ເອີ ສຳຄັນ ແຕ່ເຂົາໝາຍຈະຕໍ່ອອກທາງໜ້າທາງຫຼັງ ມັນກໍຍາວອັນນີ້. ສວນຢາງນີ້ພຸ້ນ ສຸດເລັ່ງ ກ່ຽວແຕ່ພີ້ ສວນຢາງຮອດພຸ້ນ ພຸ້ນ ຮອດກະບົກໃຫຍ່ພຸ້ນ ກະບົກໃຫຍ່ລະຊອດໃສ່ທຳມະໄດ້ ຕອນມັນ ສວນມັນທຳມະເຄີຍປູກ ກວ້າງອີ່ຫຼີເນາະ. ມາທົ່ວເນາະ ສຸດເລັ່ງ ບັນຍາກາດດີພີ່ນ້ອງເອີຍ ເປັນ ຊິວ່າແລ້ວກໍໝູ່ບ້ານໃຫຍ່ນະ. ບ່າວເທ່ກຳລັງຂັບລົດອອກມາ ພາກັນຍ່າງເມືອກ່ອນພີ່ນ້ອງເອີຍ. ທາງວັດປ່າກະຊ່າງເພິ່ນກຳລັງໄປໂບກມື້ນີ້ ທີມງານຊ່າງລົດເພິ່ນໄປໂບກ. ໂອ້ ເຮືອນຊານບ້ານບ່ອນແຕ່ລະຫຼັງ. ຍູ້ເຂົ້າແມ່ພາມີ. ຊິຮອດແລ້ວພີ່ນ້ອງເອີຍ. ປຸກຕູບໃໝ່ ເອົາແບບຕັ້ງເລີຍພີ່ນ້ອງ ບໍ່ໄດ້ຝັງດິນ ຕັ້ງຢູ່ບ່ອນທີ່ເພິ່ນເທອັນນັ້ນເລີຍ. ຕູບຕັ້ງ ບໍ່ໄດ້ຝັງ ເຮົາບໍ່ໄດ້ຝັງໄມ້ກໍຊິເຫຼືອຫຼາຍ ເຮັດຕູບຊິສູງໆແດ່ກໍໄດ້. ຫາກຈັກເພິ່ນຊິເອົາສູງສ່ຳໃດ ຖ້າຟັງເບິ່ງ ເພາະຕູບຫຼັງເກົ່າເພິ່ນຢູ່ນະ ມັນບໍ່ໄດ້ໃຫຍ່ປານໃດພີ່ນ້ອງ ກໍພໍໄດ້ນອນຢູ່ ແຕ່ວ່າຝົນມັນພະ ກັບມັນຫວ່າງນີ້ບໍ່ໄດ້ຄູນດິນ ແລ້ວມັນຢາກຕ່ຳຫວ່າງຕູບເພິ່ນ ເວລາຝົນຕົກແລ້ວນ້ຳມັນຫົ່ງໃນພື້ນຕາລ່າງຕູບນະ ພື້ນຕຽງນະ ນ້ຳກໍຫົ່ງ ກໍເລີຍວ່າເພິ່ນຊິເຮັດໃໝ່ໄວ້ຢູ່ໂນນພຸ້ນ ຫຼັງຈາກແລ້ວພຸ້ນແລ້ວເພິ່ນຈັ່ງຊິຍ້າຍຕູບໂຕນີ້ອອກ ໄວ້ປູກຜັກປູກໝີ່ດີກວ່າຫັ້ນແຫຼະພີ່ນ້ອງ ໃຫ້ມັນເປັນລະບຽບບາດນີ້ ມາຊ່ອຍກັນຄືເກົ່າພີ່ນ້ອງເອີຍ. ຕອນເຮັດຕູບໃໝ່ກໍພາກັນໄປຕັດຕູບຫຼັງນີ້ກ່ອນເພິ່ນມາປູກເຮືອນ ພາກັນໄປຕັດໄມ້ມາເຮັດຕູບໂຕນີ້ ກະເຂົ້າປ່າພຸ້ນແຫຼະພີ່ນ້ອງ ກັບນ້ອງໄພ້ນ້ອງຊາຍ ແລ້ວກະບ່າວພາມີ ເຮັດຊ່ອຍກັນ ກະໄດ້ຢູ່ໄດ້ເຊົາມາຫຼາຍເດືອນເຕີບເລີຍ. ໃຜມາກໍພໍໄດ້ຢູ່ໃນນີ້ ເພິ່ນນອນເຝົ້າເຄື່ອງເຝົ້າຫຍັງແຕ່ກີ້ຢູ່ໃນນີ້ເບິດ ແຕ່ມາເຮັດມາເລີ່ມທຳອິດ ເຮັດໃໝ່ບາດນີ້. ເພິ່ນຊິເອົາອາລູຊິງມຸງເພື່ອ ເພາະວ່າມີສັງກະສີເກົ່າທີ່ເພິ່ນມ້າງອອກຈາກເຮືອນ ຢູ່ທາງເຮືອນບ່ອນນ້ອງລາຕີເພິ່ນຢູ່ພຸ້ນແຫຼະ ເພິ່ນປ່ຽນສັງກະສີເດ້ ເພິ່ນຍັງຊ້ອນໂຮມໄວ້ ແລ້ວກະມີແຕ່ເອົາໂຕນັ້ນມາໃສ່ ໄດ້ຍິນວ່າມັນກະຍາວຄັກເດ້ພີ່ນ້ອງ ສັງກະສີອາລູຊິງ. ຮອດແລ້ວບັດນີ້ ຮອດເຮືອນແລ້ວ ຫາແຕ່ເອົາລົງ. ຕັ້ງກ້ອງໄວ້ນີ້ ເອົ້າ ອີຫຍັງ ໄມ້ໝາກງອກ ໄມ້ໝາກງອກ ໝາກງອກ. ໄດ້ບໍ່? ເສົາພີ່ນ້ອງເອີຍ ກຳລັງຕຽມເສົາ ເຮືອນຫຼັງທີສອງ ຫຼັງທີສາມ ເຮືອນນ້ອຍຫຼັງທີສາມ ຂອງບ່າວພາມີ ຈານນີ້. ໄຟ ໝາກໄຟປ່າ. ແລ້ວບັດນີ້ເຮັດຕາມໂລທາງໃຫຍ່ນີ້ເນາະ ມັນ ພາກັນຂົນລົງຈາກລົດແລ້ວແຫຼະພີ່ນ້ອງ ພໍດີເປັນເຈັດລຳ ລຳນ້ອຍລຳໃຫຍ່ປົນກັນ ແລ້ວກໍເລືອກເອົາ ຮະ ພໍດີເພື່ອເລືອກພີ່ນ້ອງ ແຕ່ຊິເຮັດນະຫ້າເສົາ ມີແຕ່ຫ້າເສົາ ແຕ່ວ່າຕັດມານະເຈັດ ຢ້ານໂຕຍາວໆ ພີ້ໄດ໋ຊິຄັກ ໂຕໃດຍາວກໍເອົາໂຕນັ້ນ ໂຕນີ້ກໍວ່າຄືວ່ານ້ອຍ ແຕ່ວ່າມັນໄມ້ອັນນັ້ນ ໄມ້ທົນ ຢູຄາສາມ ໄມ້ໝາກເມືອດ ເມືອດນີ້ສາມ ສອງ ກໍໄມ້ ໄມ້ຫຍັງໂຕນະ ໄມ້ຄອມ ກົກໝາກຄອມ ໄມ້ໝາກໝໍ້ ໄມ້ໝາກໝໍ້ ສາມສີ່ຊະນິດ ຮູ້ເບິດເນາະເຈົ້າເນາະ ຮູ້ໄມ້ ຂ້ອຍນີ້ບໍ່ໄດ້ຮູ້ ຄອມ ກົກຄອມກ້ຽງ ຮະ ກົກຄອມ ກົກຄອມກ້ຽງ ເຂົາໄປເຮັດປາກະໂພງເດັກນ້ອຍຫຼິ້ນເດ້ ເອີ ກົກໝາກຄອມ ຄອມກ້ຽງ ເຄີຍຢູ່ໃນປ່າ ເຄີຍຫາກິນໃນປ່າພີ່ນ້ອງເອີຍ ຊ່ຳນີ້ພໍດີໜຶ້ງແລ້ວ ໝາກບວບນີ້ພີ່ນ້ອງ ນີ້ແກ່ຫຼາຍບໍ່ແຊບ ພໍດີມັນແໜ້ນຄັກນີ້ ເອີ ຮະ ມີອີກບໍ່ທາງນະ ວ່ານີ້ກໍເກັບໄປໃສ່ແກງໜໍ່ໄມ້ໄດ້ພີ່ນ້ອງເອີຍ ນີ້ ໝາກບວບ ເທິງໆ ຫັ້ນດອກມັນຫຼາຍໆ ຊ່າງລົດມາທ່ວງຢູ່ໝາກນີ້ຫັ້ນເດ້ ຄືບໍ່ກິນຈັກເທື່ອພຸ້ນນະ ຊ່າງລົດມາແບກເອົາໄມ້ພຸ້ນ ອ້າ ພໍມີໝາກແລ້ວມັນຊິເຖົ້າແລ້ວເດ້ພຸ້ນ ໃຫຍ່ບໍ່? ໂອ້ ໃຫຍ່ບໍ່ແຫຼະ ໃຫຍ່ຢູ່ ເອີ ມັນຢູ່ໃນພຸ້ນ ຄືຂ້ອຍປູກແຕ່ກີ້ນັ້ນ ລາງເທື່ອບໍ່ໄດ້ເຫັນ ມັນນອນຢູ່ຂ້າງຢູ່ເທິງ ຈົນມັນໃຫຍ່ ເອີ ຈົນໃຫຍ່ ຈົນໃຫຍ່ ຈົນວ່າແກ່ ພີ່ນ້ອງເອີຍ ນີ້ໄມ້ກໍໄດ້ ຫຼັງທີສອງເນາະ 3 ລ້ານປາຍໄດ້ນີ້ເນາະແຫຼມ ປາດໂຕ 3,180,000 ແພງເຕີບໄດ໋ ໄມ້ຄູ່ມື້ນີ້ຂຶ້ນລາຄາ ມັນຫຍັງກໍແພງດຽວນີ້ນະ ບໍ່ໄດ້ນອນພີ່ນ້ອງເອີຍ ຍັງເກັ່ງເຮືອນເຮົາບໍ່ທັນຂຶ້ນ ເຮົາກໍໄດ້ນອນຫັ້ນນະ ແມ່ນເລີຍ ອອກເຮັດເຮືອນກໍຄ່ອຍເປັນຄ່ອຍໄປເນາະ ອາໄສນອນຢູ່ຕູບ ແຕ່ກີ້ກໍພາກັນເຮັດຕູບນີ້ພີ່ນ້ອງ ຊ່ອຍກັນ ເອື້ອຍນ້ອງກັນກໍຊ່ອຍກັນ ເວລາຝົນຕົກມັນມາທີ່ນີ້ມັນປຽກເບິດ ອັນນີ້ຄະແນນມັນຊິບັງເຮືອນແດ່ ແມ່ນເລີຍ ຕ້ອງບັງເຮືອນກັບຕູບ ມັນກໍຊິໃຫຍ່ກວ້າງແດ່ ແລ້ວກໍມັນກໍຊິງົມໄປໄດ້ ຊິເອົາອັນອາລູຊິງຢູ່ເຮືອນບໍ່ມາມຸງນະ ແມ່ນ ວ່າຊິຕາບຕໍ່ເອົາຫັ້ນແຫຼະ ອາລູຊິງ ເພາະວ່າມັນ ເຮົາມ້າງອອກຈາກຫຼັງນັ້ນ ແມ່ນ ແຕ່ວ່າຊິຫາໂຟມກັບນ້ຳມັນປະສົມກອຍໃສ່ຫັ້ນນະ ແມ່ນ ຫາກເຫັນເຂົາເອົາ ຈັກເອົາຫຍັງຢາ ເຂົາ ອັນມັນເປັນຫຼອດນະເນາະ ຊິລິໂຄນບໍ່ ເອີ ເອົາຊິລິໂຄນໃສ່ບໍ່ ຈັກ ບໍ່ເຄີຍຢາ ເພາະວ່າໂຕເຂົາລາຕີກັບຜົວເພິ່ນມ້າງອອກເປັນຫຼັງເກົ່າຫັ້ນເດ້ ມັນຍັງດີເນາະ ມາມຸງດີກວ່າ ເພາະວ່າຊ່ວງມັນຍາວ ເຮັດຕູບໃຫຍ່ກໍຄັກເລີຍ ດີຄືກັນ ມັນກໍບໍ່ໄດ້ຖິ້ມ ອັນສັງກະສີໂຕນັ້ນກໍມາເຮັດປະໂຫຍດຄືເກົ່າ ແມ່ນແຫຼະ ຕູບກຳລັງໃຫຍ່ ພໍດີເຂົ້າກັນກັບອາລູຊິງ ພີ່ນ້ອງເອີຍ ແມ່ນເລີຍພີ່ນ້ອງ ເພາະມັນຍັງງາມຢູ່ອາລູຊິງເນາະ ເພາະມັນບໍ່ໄດ້ເຂົ້າໝ້ຽງ ບໍ່ໄດ້ອັນນັ້ນຄືສັງກະສີ ໄດ໋ ເຮົາສີຂາວເດ້ ແມ່ນຫັ້ນແຫຼະ ກໍໄດ້ມາມຸງໂຕນີ້ຕໍ່ ມຸງຕູບນີ້ແຫຼະພີ່ນ້ອງ ພໍໄດ້ຢູ່ ຄືໃນຫັ້ນພັດມັນກໍຕ່ຳແດ່ພີ່ນ້ອງ ເພາະວ່າມາຢູ່ທຳອິດບໍ່ທັນຄູນດິນໃສ່ເນາະ ມັນຍັງຄາວາງນະ ນີ້ເຮົາຊິຕັ້ງໄວ້ເລີຍພີ່ນ້ອງເອີຍ ຕັ້ງບ່ອນເຮົາລາດຊີມັງນີ້ແຫຼະ ອັນຢູ່ຫວ່າງນັ້ນພັດວານນີ້ຝົນຕົກກໍຈົນເຄິ່ງເສົາພີ່ນ້ອງ ມັນຕ່ຳນະ ແມ່ນ ນ້ຳລະບາຍບໍ່ທັນ ນ້ຳລະບາຍບໍ່ທັນ ແຖວນີ້ໃຄໃນຄູນແດ່ແຫຼະເນາະ ແຖວວັນເທນີ້ສູງແດ່ ຍັງແຕ່ແຈນັ້ນແຫຼະ ຈັ່ງວ່າມາເຮັດຍ້າຍມາຢູ່ນີ້ພີ່ນ້ອງບັດນີ້ ໂດຍ ຈັກເພິ່ນຊິເອົາກັນແນວໃດພີ່ນ້ອງ ຍັງບໍ່ທັນຕົກລົງກັນໄດ້ ຊິເອົາສູງແດ່ ຫຼື ຄັນສູງພັດໄດ້ໃສ່ຄັນໄດ ຄັນຕ່ຳພັດໄດ້ນັ່ງເລີຍ ເອົາພຽງເກົ່າໜ້ອຍໜຶ່ງ ມີພຽງເກົ່າໜ້ອຍໜຶ່ງບໍ່ ລື່ນໜ້ອຍໜຶ່ງເນາະ ພໍໄດ້ນັ່ງສູງຂຶ້ນແດ່ໜ້ອຍໜຶ່ງ ໂດຍພີ່ນ້ອງ ຈັ່ງໃດກໍຊິຂໍຈົບຄລິບກ່ອນເດີພີ່ນ້ອງ ຂອບບຸນຂອບຄຸນຫຼາຍໆທີ່ມາໃຫ້ກຳລັງໃຈ ຊ່ວງນີ້ກໍບໍ່ຄ່ອຍໄດ້ໄປທາງໃດພີ່ນ້ອງເອີຍ ແຕ່ວ່າມື້ນີ້ກໍອອກມາຊ່ອຍນ້ອງຊາຍເພິ່ນຂົນໄມ້ ແລ້ວກໍວານນີ້ກໍພາກັນໄປຕັດຢູ່ປ່າພຸ້ນພີ່ນ້ອງ ຕັດແລ້ວກໍຖາງກໍແບກມາ ແຕ່ວ່າບໍ່ໄດ້ຖ່າຍ ຊ່ວງນີ້ກົດຢູທູບກໍຫຍຸ້ງຍາກຫຼາຍພີ່ນ້ອງ ເຮັດຫຍັງກໍລະວັງ ຢ້ານໄປເບິດ ພັນຜ້າກໍຈົນບໍ່ກ້າພັນແລ້ວດຽວນີ້ຮະ ຢ້ານ ມັນ ຖ່າຍຢູ່ແຕ່ບໍ່ໄດ້ອອກຄລິບ ແຕ່ບໍ່ສູ້ຖ່າຍລະອຽດປານໃດ ກ່ຽວກັບພ້າກັບມີດກັບພັນໄມ້ພັນຕອກກະ ເອົາ ຈັ່ງໃດກໍຝາກເປັນກຳລັງໃຈໃຫ້ເດີພີ່ນ້ອງເດີ. ສຳລັບຄລິບນີ້ກໍຂໍລາແລ້ວ. ສະບາຍດີເດີພີ່ນ້ອງ. ສະບາຍດີເດີພີ່ນ້ອງ.